ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ທາບທາມບຸກຄະລາກອນຜູ້ອອກສະໝັກຮັບເລືອກຕັ້ງສະໄໝທີ 10 ຮອບທີ 2 ໃນຕອນເຊົ້າຂອງວັນທີ 13 ພຶດສະພາ 2025 ນີ້ ໜ້າທີ່ຫ້ອງປະຊຸມ ICT ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຈັດກອງປະຊຸມທາບທາມບຸກຄະລາກອນຜູ້ອອກສະໝັກຮັບເລືອກຕັ້ງສະໄໝທີ 10 ຮອບທີ 2 ໂດຍການເປັນປະທານຂອງສະຫາຍ ດຣ. ບຸນສາລີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ, ມີສະຫາຍ ໂລ ອາຍິງ ຮອງເລຂາພັກ, ຮອງປະທານກວດກາພັກລັດແຂວງ, ມີບັນດາຕາງໜ້າຈາກຄະນະຈັດຕັ້ງ, ຄະນະກວດກາພັກລັດຂັ້ນແຂວງ, ບັນດາຮອງຫົວໜ້າພະແນກ, ຫົວໜ້າ, ຮອງຫົວໜ້າຂະແໜງ ຕະຫຼອດຮອດພະນັກງານສະມາຊິກພັກສົມບູນພາຍໃນພະແນກເຂົ້າຮ່ວມ. ໃນກອງປະຊຸມ ສະຫາຍ ດຣ. ບຸນສາລີ ຈິດດາພອນ ກຳມະການພັກແຂວງ, ເລຂາໜ່ວຍພັກ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ກ່າວເປີດກອງປະຊຸມຢ່າງເປັນທາງການ. ຈາກນັ້ນ ສະຫາຍ ທອງສີ ອາລະຍະສານ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຜົ້ງສາລີ ໄດ້ຜ່ານຮ່າງບົດລາຍງານການເມືອງທັງສອງພາກ ແລະ ທ່ານໃຫ້ຮູ້ວ່າ ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຮັບການສ້າງຕັ້ງຂຶ້ນເມື່ອປີ 1993 ໂດຍການແຍກອອກຈາກໜ່ວຍພັກພະແນກສາທາລະນະສຸກແຂວງ, ໂດຍພາຍໃຕ້ການນຳພາຊີ້ນຳຂອງຄະນະພັກຂັ້ນເທິງ ແລະ ຄວາມເປັນແບບຢ່າງນຳພາຊີ້ນຳຂອງຄະນະໜ່ວຍພັກແຕ່ລະສະໄໝ, ບວກກັບຄວາມເປັນເຈົ້າການໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ຍັງມີຫຼັກການນຳພາຂອງພັກໃນແຕ່ລະໄລຍະ, ເຮັດໃຫ້ໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ຮັບການພັດທະນາໃຫ້ມີການເຕີບໃຫຍ່ຂະຫຍາຍຕົວ, ອັນໄດ້ປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງຜົ້ງສາລີໃຫ້ຫຼຸດພົ້ນອອກຈາກຄວາມທຸກຍາກລົງເທື່ອລະກ້າວ ຕາມແນວທາງນະໂຍບາຍຂອງພັກວາງອອກ, ເປັນຕົ້ນແມ່ນວຽກງານແຮງງານ ແລະ ສະຫວັດດີການສັງຄົມ ໄດ້ຮັບການພັດທະນາຢ່າງຕໍ່ເນື່ອງ, ນັບທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນ. ຈາກການນຳພາຊີ້ນຳຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງໜ່ວຍພັກ ແລະ ຄັ້ງທີ 11 ຂອງອົງຄະນະພັກແຂວງ, ຊຶ່ງມາຮອດປັດຈຸບັນຂອງກອງປະຊຸມໃຫຍ່ຄັ້ງທີ 10 ຂອງໜ່ວຍພັກ ມີສະມາຊິກພັກທັງໝົດ 37 ສະຫາຍ, ຍິງ 20 ສະຫາຍ, ສະມາຊິກພັກສົມບູນ 31 ສະຫາຍ, ຍິງ 17 ສະຫາຍ, ສຳຮອງຫົກສະຫາຍ, ຍິງສາມສະຫາຍ. ຈາກນັ້ນ, ຜູ້ເຂົ້າຮ່ວມກອງປະຊຸມ ໄດ້ປະກອບຄຳຄິດຄຳເຫັນຮ່າງບົດລາຍງານການເມືອງ ແລະ ສຳຫຼວດກຳນຳພາລວມຂອງຄະນະພັກ. ຈາກນັ້ນ, ກອງເລຂາຂັ້ນແຂວງ ຜ່ານມາດຖານເງື່ອນໄຂຜູ້ສະໝັກຄະນະໜ່ວຍພັກ ແລະ ປະທານກອງປະຊຸມ ມີຄຳເຫັນຊີ້ນຳການປ່ອນບັດທາບທາມບຸກຄະລາກອນຂອງໜ່ວຍພັກພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ສະໄໝທີ 10 ຮອບທີ 2.